ສະບາຍດີ, ພົບກັບພວກເຮົາລູກສິດອາຈານປາວີ. ມື້ນີ້ເຮົາກໍຊິມາສະເໜີໃນຫົວຂໍ້ ການເອົາກຳມະຈອນ. ກຳມະຈອນແມ່ນການເຕັ້ນຂອງເສັ້ນເລືອດໃນຮ່າງກາຍ ແລະ ມັນກົງກັນຂ້າມກັບຈັງຫວະການເຕັ້ນຂອງຫົວໃຈ. ວິທີນັບຕ້ອງມີໂມງທີ່ມີເຂັມວິນາທີທີ່ເດີນໄດ້ດີ ຫຼື ເປັນໂມງທີ່ເປັນລະບົບດິຈິຕອນຍິ່ງດີ. ໃຫ້ຄົນເຈັບນອນຢູ່ໃນທ່າສະບາຍ, ບອກໃຫ້ເຂົາເຈົ້າຮູ້ວ່າເຮົາຈະເຮັດຫຍັງ. ຈາກນັ້ນໃຊ້ປາຍນິ້ວຊີ້, ນິ້ວກາງວາງລົງບ່ອນກຳມະຈອນ, ບີບລົງເບົາໆ, ຫ້າມບີບແຮງ ຫຼື ໃຊ້ໂປ້ມືບີບ, ພ້ອມທັງເບິ່ງເຂັມວິນາທີ ແລະ ນັບໄປພ້ອມວ່າມັນເຕັ້ນຈັກບາດ ຫຼື ຈັກເທື່ອຕໍ່ນາທີ. ສຳລັບການນັບໃຫ້ປະຕິບັດຄື ຖ້າວ່າເຕັມ 1 ນາທີ ໃຫ້ໄລ່ຕາມນັ້ນເລີຍ. ຖ້າວ່ານັບ 15 ວິນາທີ ໃຫ້ເອົາມາຄູນສີ່, ຖ້າວ່ານັບ 30 ວິນາທີ ໃຫ້ເອົາມາຄູນສອງ. ບ່ອນທີ່ຈະເອົາກຳມະຈອນໄດ້ມີຢູ່ຫຼາຍບ່ອນໃນທົ່ວຮ່າງກາຍ. ບ່ອນທີ່ມີເສັ້ນເລືອດເຕັ້ນ ຫຼື ເສັ້ນເລືອດແດງ ຈະເອົາມາເປັນກຳມະຈອນໄດ້ໝົດ ເຊັ່ນ ເສັ້ນເລືອດເຕັ້ນຢູ່ຂະໝັບ, ໜ້າ, ຂໍ້ມື, ຂໍ້ພັບແຂນສອກ, ຢູ່ຄໍ ແລະ ອື່ນໆ. ກຳມະຈອນເຕັ້ນປົກກະຕິດັ່ງນີ້. ເດັກນ້ອຍເກີດໃໝ່ 120 ຫາ 140 ເທື່ອຕໍ່ນາທີ. ເດັກນ້ອຍ 90 ເທື່ອ ຫາ 120 ເທື່ອຕໍ່ນາທີ. ຜູ້ໃຫຍ່ 70 ເທື່ອ ຫາ 80 ເທື່ອຕໍ່ນາທີ. ຜູ້ເຖົ້າ 60 ເທື່ອ ຫາ 90 ເທື່ອຕໍ່ນາທີ. ເດັກນ້ອຍຢູ່ໃນທ້ອງ 140 ເທື່ອ ຫາ 160 ເທື່ອຕໍ່ນາທີ. ປົກກະຕິກຳມະຈອນເຕັ້ນໜ້ອຍກວ່າ 60 ເທື່ອຕໍ່ນາທີ ແມ່ນກຳມະຈອນເຕັ້ນຊ້າ. ກຳມະຈອນເຕັ້ນຫຼາຍກວ່າ 100 ເທື່ອຕໍ່ນາທີ ແມ່ນກຳມະຈອນເຕັ້ນໄວ. ຂໍຂອບໃຈທຸກທ່ານທີ່ຮັບຊົມຮັບຟັງຄລິບຂອງເຮົາຈົນເບິດ ແລະ ອີກຄັ້ງໝັ້ນໃຈໄດ້ກັບ 73 ຕົວ ຊົວຈິງ ຕາມໂລໂກ້ດ້ານຊ້າຍມືເດີ້. ຂໍຂອບໃຈ.